ເຊຮາຍ ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໄທ ຢູ່ລາວ ຢູ່ຕ່າງປະເທດ ມາພໍ້ກັນອີກແລ້ວກັບບ່າວວົງ. ມື້ນີ້ອອກມານາຄືເກົ່າພີ່ນ້ອງ ເອົາຂະໜົມມາໃຫ້ນ້ອງອີ່ມ. ແຕ່ວ່າເພິ່ນບໍ່ຢູ່ຊ້ຳ ເພິ່ນໄປຂຸດຈິລໍກັບພໍ່ເພິ່ນ ແມ່ເພິ່ນກໍໄປຂາຍເຄື່ອງ ຢູ່ແຕ່ພໍ່ໃຫຍ່. ເອົາ ນີ້ຝາກໃຫ້ໝໍອີ່ມແດ່. ປີບ ຜັກຂາດ. ຜັກຂາດກໍຈົນຫ່ຽວເບິດ ກ້າກໍຕາຍ ຜັກກໍຕາຍນະ ຢູ່ໄກໂພດ. ໝາກມ່ວງກໍບໍ່ທັນເຫີມເນາະ. ນີ້ ແຕ່ມັນຢາກແຂງກະດັນພີ່ນ້ອງ ໝາກມ່ວງ. ເມື່ອກີ້ນີ້ຈະເປັນອັນຄຸນຕາບ່າວວົງພີ່ນ້ອງ ພໍ່ຂອງແມ່ບ່າວວົງນັ້ນເອງ. ນີ້ ເພິ່ນກໍຍັງແຂງແຮງຢູ່ເດ້. ເພິ່ນກໍນອນຢູ່ນາພີ່ນ້ອງ ປະຈຳຢູ່ນາ ບໍ່ວ່າແລ້ງບໍ່ວ່າຝົນ ເພິ່ນກໍນອນເຝົ້າເຄື່ອງປູກຂອງຝັງ. ເພິ່ນປູກພວກໝາກມ່ວງ ພວກໝາກມີ້ ໝາກຫຍັງຊຸມປີພີ່ນ້ອງ ປູກຜັກປູກຫຍ້າ ປູກໝາກກ້ວຍ. ປູ້ນ ເພິ່ນໄປຂຸດຈິລໍຢູ່ພຸ້ນກັບພໍ່ພຸ້ນ. ເຫັນບໍ່ພີ່ນ້ອງ? ປະ ຂຸດຈິລໍ ເສື້ອກໍບໍ່ໃສ່ ທັງພໍ່ທັງລູກນະ. ອັນນີ້ຈະເປັນຍາຍບ່າວວົງພີ່ນ້ອງ. ນີ້ເພິ່ນນັ່ງເຝົ້າອັນລ້ຽງງົວຢູ່. ມີແຕ່ຄົນດຸໆເດ້ ເຫັນວ່າຊິເຖົ້າກໍເຖົ້າດຸພີ່ນ້ອງ. ກ້າກໍແດງຂຶ້ນມາເລີຍ ໃບເລີ່ມໄໝ້ແລ້ວພີ່ນ້ອງ ສັງເກດເລີຍ ໃບກ້າໄໝ້ນີ້. ໂອ້ ອັນຕະລາຍຄັກປີນີ້ ປີນີ້ຕ້ອງຄິດດີໆພີ່ນ້ອງ ຕ້ອງສຳຮອງເຂົ້າ ເຂົ້າຄືເຂົ້າປີກາຍນີ້ ຖ້າຍັງຫຼາຍກໍບໍ່ຟ້າວຂາຍເດ້ພີ່ນ້ອງ ອັນຕະລາຍເດ້. ປີນີ້ບໍ່ຮູ້ວ່າຊິໄດ້ກິນເຂົ້າຫຼືບໍ່ ໃຄແຕ່ວ່າເຂົ້າເກົ່າບ່າວວົງຍັງຫຼາຍຢູ່ພີ່ນ້ອງ ຍັງຫຼາຍກະເປົາຢູ່. ໂອ້ຍ ວ່າຊິອອກມາຫຼິ້ນນຳນ້ອງອີ່ມ ເພິ່ນໄປຂຸດຈິລໍກັບພໍ່ເພິ່ນລະ ແລ້ວກະຢ່າ ບໍ່ເປັນຫຍັງ ດຽວຖ່າຍບັນຍາກາດວິວງາມໆໃຫ້ FC ເບິ່ງ. ຄັນເຂົ້າຂຽວນະຊິງາມກວ່ານີ້ເດ້ພີ່ນ້ອງ ອັນນີ້ມັນແຫ້ງຊື່ໆ. ຍາມເຂົ້າຂຽວນະງາມໆ ແລ້ວກໍຍາມເຂົ້າສຸກມັນຊິອອກເປັນສີເຫຼືອງເບິດທົ່ງເລີຍພີ່ນ້ອງ. ນີ້ລະ ຢູ່ບ້ານນອກບ້ານນາກໍຢູ່ແບບນີ້ພີ່ນ້ອງ ລ້ຽງງົວ ລ້ຽງເປັດ ລ້ຽງໄກ່. ແຕ່ກີ້ເພິ່ນຊິລ້ຽງແບ້ນຳເດ້ ແບ້ດຽວນີ້ເພິ່ນບໍ່ໄດ້ລ້ຽງແລ້ວ ເພິ່ນຂາຍແລ້ວ. ດຽວຖ້າຝົນຕົກ ບ່າວວົງຊິພາພີ່ນ້ອງຂຶ້ນພູເຂົານີ້ ພາໄປຫາເຫັດພີ່ນ້ອງ ເຫັດພວກເຫັດສາມະປີ ພວກເຫັດນາແລ ເຫັດຫຍັງເກາະ ເຫັດເຜິ້ງ ເຫັດນາແລ ເຫັດດິນພີ່ນ້ອງ ຢູ່ເທິງພູນີ້ຫຼາຍ. ຍອມຮັບວ່າຫຼາຍພີ່ນ້ອງຢູ່ເທິງພູ. ພວກເຫັດນາແລ ພວກເຫັດໄຂ່ຫີນ ເຫັດກໍ ເຫັດປົງ ຫຼາຍຢູ່. ແຕ່ເກົ່າແຮງຫຼາຍພີ່ນ້ອງ ແຕ່ຄາວບ່າວວົງຍັງນ້ອຍໆ ກໍ ໂອ້ ເຫັດລະໂງກ ໄປເທື່ອໃດກໍຫາມາເປັນກະຕ່າ ເປັນກະຕ່າຢູ່ເທິງພູນັ້ນ. ແລ້ວກໍມີຜັກຫວານນຳພີ່ນ້ອງ ຜັກຫວານກໍຫຼາຍຄືກັນ ຜັກຫວານປ່າ ຜັກຫວານຕາ ອັນທຳມະຊາດ ຢູ່ເທິງພູນີ້ ເລາະມາເບິດແລ້ວພີ່ນ້ອງ. ຕະລຶມ ເອີ້ນວ່າພູເດີ່ນວັດພີ່ນ້ອງ. ອັນນີ້ພູເດີ່ນວັດ ສ່ວນອັນນີ້ເປັນພູໃຫຍ່ ອັນນີ້ເປັນພູໃຫຍ່ ແຕ່ວ່າພູໜ່ວຍນີ້ຍັງບໍ່ເຄີຍໄປຈັກເທື່ອເດ້ພີ່ນ້ອງ. ອັນນີ້ຈະເປັນເຂດພູເຂົາ ບ້ານອີກບ້ານໜຶ່ງພີ່ນ້ອງ ບໍ່ແມ່ນເຂດບ້ານບ່າວວົງເດ້ ພູໜ່ວຍນີ້. ເປັນເຂດໜ່ວຍອື່ນ. ສ່ວນສອງໜ່ວຍນີ້ ຫຼືວ່າສອງລູກນີ້ນັ້ນ ເປັນເຂດຂອງບ້ານບ່າວວົງພີ່ນ້ອງ. ນີ້ ເຂົາເຈົ້າຊິແບ່ງເຂດກັນເດ້ ພູແຕ່ລະໜ່ວຍກໍເປັນຂອງແຕ່ລະບ້ານ. ສ່ວນນັ້ນຈະເປັນພູອີກບ້ານໜຶ່ງພີ່ນ້ອງ. ອັນຈະເປັນພູໄກ ເປັນພູເຂົາລູກໃຫຍ່ ແລ້ວກໍໄກພ້ອມ. ວິວງາມ ຍອມຮັບວ່າວິວ ຍອມຮັບວ່າວິວງາມພີ່ນ້ອງ. ເສຍດາຍແຕ່ມັນແຫ້ງແລ້ງປີນີ້ນະ. ໂອ້ຍ ຈັ່ງໃດເດນໍ ຝົນຈັ່ງຊິຕົກ. ແຫ່ນາງແມວບໍ່ພີ່ນ້ອງ? ເຖິງຊິແຫ່ 10 ແມວກໍບໍ່ຕົກພີ່ນ້ອງ ເພາະວ່າມັນເກີດປາກົດການຄືພີ່ນ້ອງຮູ້ນັ້ນລະ. ແປດສອງຫົນ ບ່າວວົງວ່າມັນແປດຫ້າຫົນລະພີ່ນ້ອງ ມັນຂະໜາດນີ້ນະ. ເມື່ອຄືນນີ້ກໍຕົກເດ້ພີ່ນ້ອງ ແຕ່ວ່າຕົກຢູ່ບ້ານອື່ນ ບ້ານທາງພຸ້ນແຫຼະພີ່ນ້ອງ ທາງບ້ານໝູ່ບ່າວວົງພຸ້ນ ມັນຕົກຄືນນີ້. ມາເຫັນນາແລ້ວນຶກເຖິງສະໄໝແຕ່ກີ້ ສະໄໝຍັງນ້ອຍ ຊິເລົ່າສະໄໝຍັງນ້ອຍສູ່ຟັງພີ່ນ້ອງ. ແຕ່ກີ້ມ່ວນເດ້ ເພາະວ່າຍັງມີອ້າຍນ້ອງ ຍັງມີພີ່ນ້ອງຄົບໜ້າຄົບຕາພີ່ນ້ອງ. ມັນມ່ວນ ມັນມີຫຼາຍຄົນ ເປັນຄອບຄົວທີ່ໃຫຍ່ເດ້ ເພາະວ່າ ຊິວ່າຈັ່ງໃດພີ່ນ້ອງ ມັນຫຼາຍຄອບຄົວມາຢູ່ນຳກັນເດ້. ຄອບຄົວນ້າສາວກໍມີລູກສາມສີ່ຄົນພີ່ນ້ອງ ຄອບຄົວປ້າອີກ ແຕ່ເກົ່າມາເຮັດນາເດ້ ເຮັດນານຳກັນ ກໍຄ້າຍໆກັບອຳມາລາ ຄອບຄົວອຳມາລາພີ່ນ້ອງ ມັນໃຫຍ່ ຊິດຳໄຮ່ດຳນານີ້ ໂອ້ ມາເປັນແກ້ງເປັນແກ້ງພີ່ນ້ອງ ລູກຫຼານເຫຼນມາເບິດ ຊິກິນເຂົ້າກໍສາມສີ່ພາແຕ່ງ ແບບເຂົາເຈົ້າມາດຳນາເດ້ພີ່ນ້ອງ ເພາະວ່ານາທົ່ງນີ້ນັ້ນມີຫຼາຍເຈົ້າເດ້ພີ່ນ້ອງ ມີທັງນາອາ ມີທັງນາອາ ມີນານ້າສາວ ມີນາປ້າ ນາລຸງ. ເວລາດຳນາເຂົາເຈົ້າຊິມາດຳນາເດ້ພີ່ນ້ອງ ເຂົາເຈົ້າກໍມາຢູ່ໂຮມ ມາລວມໂຕກັນ ມັນເປັນຄອບຄົວໃຫຍ່ ບາດນີ້ມັນມ່ວນເດ້ພີ່ນ້ອງ ເຮັດຫຍັງກໍມ່ວນ ກິນເຂົ້າກໍແຊບ ຊຸມແກງໜໍ່ໄມ້ ຕຳບັກຫຸ່ງ ລາບປູ ລາບປາ ພີ່ນ້ອງ ຊຸມແຊວແມວໂພງ ກິນນຳກັນແບບມ່ວນພີ່ນ້ອງ ເປັນຄອບຄົວໃຫຍ່ເດ້. ບັດມາດຽວນີ້ກໍຄືພີ່ນ້ອງເຫັນນັ້ນແຫຼະ ຕ່າງຄົນກໍຕ່າງໄປ ບາງຄົນກໍແຍກໄປມີຄອບມີຄົວ ບາງຄົນກໍໄປເຮັດວຽກຢູ່ໄທ ເອົາໄປເອົາມາກໍບໍ່ມີຊ້ຳພີ່ນ້ອງ ບັດນີ້ເຫຼືອຄອບຄົວລະສອງສາມຄົນ ມັນບໍ່ຄືເກົ່າເດ້ ແຕ່ຍັງນ້ອຍນະມ່ວນພີ່ນ້ອງ ໄປຫາເລາະໃສ່ເບັດປາ ຫາເລາະໃສ່ເບັດກົບ ຄືຍາມນີ້ກໍໃສ່ເບັດປາພີ່ນ້ອງ ໃສ່ເບັດປາດຸກປາຄໍ່. ເວລາຊິດຳນາເດ້ ນ້ຳມັນບໍ່ຄືດຽວນີ້ເດ້ ນ້ຳມັນເຕັມໄຮ່ເຕັມຄັນ ມັນລົ້ນໄຮ່ລົ້ນຄັນພີ່ນ້ອງ ປາມັນຊິຂຶ້ນ ມັນຊິບືນຂຶ້ນມາໄຂ່ຢູ່ ມາວາງໄຂ່ຢູ່ໃນໄຮ່ນາ. ເວລາເຮົາຊິດຳນາ ເຮົາກໍຕ້ອງກອງນ້ຳອອກພີ່ນ້ອງ ຫຼືວ່າປ່ຽງນ້ຳຖິ້ມ ມັນກໍເສຍນ້ຳບໍ່ຫຼາຍ. ເວລາເຮົາໄປໄຖນາ ຫຼືວ່າໄປຄາດນາ ມັນກໍຊິມີປາພີ່ນ້ອງ ປາເຂັງ ປາດຸກ ປາຄໍ່ ສາມະປີ ປາແມງດອກແມງດານີ້ຫຼາຍ. ໂອ້ ມ່ວນພີ່ນ້ອງ ເວລາຄາດນາກໍພາກັນໄລ່ຈັບປາພີ່ນ້ອງ ໂອ້ ໄດ້ ໂອ້ຍ ເຄິ່ງຖັງ ເຄິ່ງຄຸພີ່ນ້ອງ. ມັນບໍ່ຄືສະໄໝດຽວນີ້ແລ້ວ ດຽວນີ້ຫາຍາກແລ້ວເດ້. ເວົ້າອະດີດລະຄິດຮອດ. ແຕ່ກີ້ນາທົ່ງນີ້ນະ ມັນຊິມີໄຮ່ນ້ອຍພີ່ນ້ອງ ໄຮ່ນ້ອຍໆ ນ້ອຍໆ ນ້ອຍໆ ກໍຄືນາອຳມາລາເລີຍ ແບບດຽວກັນກັບນາອຳມາລາພີ່ນ້ອງ. ມັນຊິເປັນໄຮ່ນ້ອຍໆ ນ້ອຍໆ ນ້ອຍໆ ແລ້ວນ້ຳມັນຊິລົ້ນໄຮ່ລົ້ນຄັນ ເວລາຝົນຕົກມາ ປາກໍຊິບືນຂຶ້ນມາຈາກຮ່ອງຈາກຜາຍພີ່ນ້ອງ ກໍຂຶ້ນມາວາງໄຂ່ຢູ່ໄຮ່ນາພີ້. ມ່ວນ ຍາມໄຮ່ຍາມນານະ ບໍ່ຕ້ອງໄປຫາຊື້ແນວກິນພີ່ນ້ອງ ຫາກິນແບບທຳມະຊາດ ກໍຄືຫາປາ ເພາະວ່າປາມັນຂຶ້ນມາວາງໄຂ່ຢູ່ໄຮ່ນາເດ້ພີ່ນ້ອງ. ໂອ້ຍ ແຊບ ປາຄໍ່ໃຫຍ່ ຕົ້ມປາຄໍ່ໃຫຍ່ ຕົ້ມປາຄໍ່ໄຂ່ ປາເຂັງໄຂ່ ໂອ້ຍ ບໍ່ຢາກຊິວ່າ ຄືລະຫວກນີ້ກໍຫຼາຍຄືກັນ ລະຫວກກົບນີ້ຫຼາຍພີ່ນ້ອງ. ແຕ່ມາປັດຈຸບັນນີ້ມັນກໍບໍ່ຄືເກົ່າແລ້ວ ຕາມຍຸກຕາມສະໄໝ. ນີ້ຈະເປັນຄຸນຍາຍ ພິ່ນມີລູກແປດຫຼືເກົ້າຄົນ ໜຶ່ງລຸງພີ່ນ້ອງ. ແມ່ບ່າວວົງເປັນລູກກາງເພິ່ນພີ່ນ້ອງ ເປັນລູກກາງ ເປັນລູກຜູ້ທີສາມ. ສ່ວນຜູ້ທີໜຶ່ງ ຜູ້ທີສອງນັ້ນເປັນລຸງຂອງບ່າວວົງ ແຕ່ວ່າເພິ່ນເສຍຫຼາຍປີແລ້ວພີ່ນ້ອງ ເກືອບຊິເຂົ້າ 10 ປີລະ ເພິ່ນເສຍປີດຽວ ປີດຽວເສຍທັງສອງເລີຍພີ່ນ້ອງ. ກໍຍັງເຫຼືອແມ່ບ່າວວົງເປັນລູກຄົນກົກບັດນີ້ນະ. ປົກກະຕິນະ ແມ່ບ່າວວົງເປັນລູກຄົນກາງ ແຕ່ວ່າເພິ່ນເສຍໄປແລ້ວ ກໍກາຍເປັນລູກຄົນກົກແທນ. ສ່ວນລູກຜູ້ຕໍ່ມາກໍໄປເອົາເມຍຢູ່ໄທ ໄປຢູ່ໄທເລີຍພີ່ນ້ອງ. ມີລູກນຳກັນແປດຄົນ ເສຍສອງ ຍັງຫົກພີ່ນ້ອງ. ນາເພິ່ນກໍຫຼາຍຄືກັນ ມູນເພິ່ນກໍຫຼາຍຄືກັນເດ້ພີ່ ແມ່ນເບິດເລີຍນີ້. ກໍແບ່ງໃຫ້ລູກໃຫ້ເຕົ້າເບິດແຫຼະພີ່ນ້ອງ ບໍ່ໄດ້ຍາກດອກ ແບ່ງໃຫ້ລູກເບິດແລ້ວ ໄດ້ຜູ້ລະເລັກລະນ້ອຍກໍເອົາ. ພຸ້ນ ອີ່ແມ່ເພິ່ນຈູດອັນນັ້ນ ຈູດຖ່ານພີ່ນ້ອງ ຄວັນກຸ້ມໆເລີຍ. ແມ່ບ່າວວົງເປັນລູກສາວກາງ ເພິ່ນເປັນຄົນເສຍສະຫຼະ ຄືບໍ່ໄດ້ເຂົ້າໂຮງຮຽນ ເສຍສະຫຼະໃຫ້ນ້ອງຊາຍນ້ອງສາວເຂົ້າໂຮງຮຽນພີ່ນ້ອງ. ເພິ່ນອອກມາເຮັດວຽກຊ່ອຍແມ່ນີ້ລະ ອອກມາເຮັດວຽກຊ່ອຍພໍ່ຊ່ອຍແມ່. ອັນນີ້ຟັງຈາກເພິ່ນເລົ່າສູ່ຟັງ. ນ້ອງຂອງເພິ່ນນັ້ນໄດ້ຮຽນເບິດຄູ່ຄົນເດ້ພີ່ນ້ອງ ເປັນໜັງສືເບິດຄູ່ຄົນ. ມີແຕ່ເພິ່ນຜູ້ດຽວນັ້ນບໍ່ເປັນໜັງສື ອ້າຍກໍເປັນ ອ້າຍທັງສອງນັ້ນກໍເປັນໜັງສື. ນ້ອງກາງ ນ້ອງຫຼ້າກໍເປັນໜັງສືເບິດ ອ່ານອອກຂຽນເປັນ ຈົບ ມ.6 ມ.7 ພຸ້ນເດ້ພີ່ນ້ອງ. ແຕ່ວ່າເພິ່ນນະເສຍສະຫຼະ ບໍ່ຮຽນ ອອກມາເຮັດວຽກຊ່ອຍພໍ່ຊ່ອຍແມ່ ກໍຄືອອກມາດຳໄຮ່ດຳນາແຕ່ກີ້ເນາະພີ່ນ້ອງ ສະໄໝກ່ອນເດ້. ໃສ່ຄວາຍໄຖ ແຕ່ວ່າບ່າວວົງກະເກີດມາບໍ່ທັນພີ່ນ້ອງ ຕອນໃສ່ຄວາຍໄຖນະ ເກີດມາກະໃສ່ລົດໄຖແລ້ວ. ຕອນນີ້ລູກຫຼານກະໃຫຍ່ ກະກະແຈກກະຈາຍກັນໄປຫາເງິນຫາຄຳພີ່ນ້ອງ ພາກັນໄປເຕີບໂຕ ມີຄອບມີຄົວ ກໍໄປຕາມຍຸກຕາມສະໄໝມັນ. ໂອ້ ສາມພໍ່ລູກໄປຂຸດຈິລໍຢູ່ ຢາກໄປຢູ່ພີ່ນ້ອງ ມັນແດດ. ຄືຜູ້ນີ້ກໍຈະເປັນອ້າຍ ເປັນອ້າຍກາງພີ່ນ້ອງ. ອັນນີ້ບ່າວວົງກໍເຄີຍເອົາເພິ່ນໄດ໋ ແຕ່ກີ້ເພິ່ນຍັງນ້ອຍ ກໍສ່ຳນ້ອງອິມນີ້ລະ ປ້ອນເຂົ້າປ້ອນນ້ຳ ກ່ອມນອນກັບບ່າວວົງນີ້ລະ. ກໍມີລູກສາວພີ່ໜຶ່ງ ລູກສາວກົກເພິ່ນ ພີ່ສາວກົກ ກໍບ່າວວົງກໍໄດ້ລ້ຽງຄືກັນ. ພາກັນນັ້ນລ້ຽງເບິດພີ່ນ້ອງ ທັງຜູ້ຢືນຢູ່ນີ້ກໍລ້ຽງມາແລ້ວ ຜູ້ກົກກໍລ້ຽງມາແລ້ວພີ່ນ້ອງ. ປ້ອນເຂົ້າປ້ອນນ້ຳ ເຊັດຂີ້ເຊັດຍ່ຽວ ໂອ້ຍ ເຮັດມາເບິດແຫຼະ. ສ່ວນນ້ອງທີ່ຂາຍເຄື່ອງຢູ່ຕະຫຼາດ ຮ້ານຂາຍເສື້ອຜ້ານັ້ນກໍເອົາມາຄືກັນພີ່ນ້ອງ. ປ້ອນເຂົ້າປ້ອນນ້ຳຄືກັນ. ໂອ້ຍ ບ່າວວົງເປັນຄົນ ຊິວ່າຈັ່ງໃດ ເອົາເດັກນ້ອຍພີ່ນ້ອງ. ແຕ່ກີ້ພໍ່ແມ່ເພິ່ນກໍໄປຫາຢູ່ຫາກິນເດ້ ກໍປະໃຫ້ບ່າວວົງເອົາແທນ. ໂອ້ ຈັ່ງແມ່ນດຸເດີ. ເຊື່ອບໍ່ວ່າແມ່ບ່າວວົງດຸໄດ້ຈາກໃຜ? ກໍພຸ້ນແຫຼະ ກໍຈາກນັ້ນແຫຼະ. ໂອເຄພີ່ນ້ອງ ບ່າວວົງກໍຊິໄດ້ເກັບພາບບັນຍາກາດໄວ້ແຕ່ພຽງເທົ່ານີ້. ສຸດທ້າຍນີ້ ບ່າວວົງກໍຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ເຂົ້າມາຄອມເມັນ ກົດໄລກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພໍ້ກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.